37 ອັນເນາະ. ມີ 10. ສຸກແລ້ວ ກຳລັງຕົ້ມ ຕົ້ມແຫ້ງສຸກແລ້ວ. ອອກກິນຈຽງ ສູກໍນັບແຕ່ມື້ນີ້ໄປ ມະນາວ ຫຼືມື້ອື່ນເນາະ. ເອົາເຂົ້າຕົ້ມ. ເຫັນອັນໜຶ່ງເຂົາເອົາລົງເຟສບຸກ ເຫັນເຂົາວ່ານັ້ນເລີຍ ເຫັນເຂົາຕົ້ມ ຕົ້ມໝາກໂຮນ ຕົ້ມດຽນນີ້ນະ ເອະ ເອງ ຕົ້ມນ້ຳຫຼຽວ. ໝາກຖົ່ວ. ແຕ່ງເງິນຟູມັດບໍ່ ແຕ່ງເອົາ ໄປທາງນັ້ນລະ ທາງມັດບໍ່? ມັດກີ່ເສັ້ນ? ໜຶ່ງ ສອງ ສາມ ສີ່ ສີ່ຂັ້ນ. ເຂົ້າເສີມ. ໄດ້ແລ້ວຕິ ໄດ້ແລ້ວ ຈັບຍັງເຂົາຕິ. ເອົາ ອັນເລີລຳກໍຢ່າປົນມັນນະ ອັນນີ້ຂາວ ອັນນີ້ລຳ ຂາວລຳຂາວຂາວກໍຢ່າປົນ. ຄັນມີນ້ຳມັນເນາະ ເອົານ້ຳມັນໃສ່ເນາະ ເອົານ້ຳຕານໃສ່ ແລ້ວເອົານ້ຳຕານໃສ່. ແຕ່ສາມຫໍ່ສີ່ຫໍ່ ນ້ຳຕານໃສ່ເຂົ້າຕົ້ມ ສະໄລໜຶ່ງເຈຍ ສະໄໝ ເຄີຍຈະຈີ້ງກິນເຂົ້າຫຼຳນີ້ແຫຼະເຈຍ ເຂົ້າຂາວມັນບໍ່ມີ. ປ່ຽນ ຫໍ່ແລ້ວແລ້ວ ຫໍ່ຟວງລະກຽນ ໃສ່ໝໍ້ຈະເອົາຂຶ້ນງ່າຍເວລາມັນເປັນ ສີ່ ແປດ ເກົ້າ ເຮັດແຕ່ເກົ່າ ເກົ້າ ສາມ 27 ອັນ 27 37 ອັນເນາະ 37 ອັນນີ້ໄວ້ເຮັດຂະໜົມ ໄວ້ເຮັດຂະໜົມ ຖົ່ວ ເກືອ ນີ້ເດີ ນີ້ເດີ. ຫຼັງໄຟລະ ຫຼັງໄຟລະ. ສຽງໂຕເປັດນ້ອຍ ມາຫໍ່ຢູ່ກຽບໆ ສຳລະຊາຊາ ເອົາໄປຕົ້ມ. ບຸງເກີ ໂອ້ ໜັກ ອາຈານຈະວ່າ 10 ໂລ. ເອົາໄປຕົ້ມກິນຈຽງ. ພໍດີເນາະ ມັດແລ້ວມາຕົ້ມ. ນ້ຳໃສ່ໄດ້ແຕ່ງ. ໃສ່ຈົນເຕັມໝົດເນາະ. ຕົ້ມສຸກກິນ. ເອັມເກດ ເອັດເຮ ເອ ໂອ ເອເນາະ ອັນນີ້ໄດ້ 37. ໄດ້ແລ້ວກວ່າປານນີ້ນະ ເອັມໄດ້ແລ້ວກວ່າສ່ຳນີ້ເນາະ. ສຸກຖ້າໄດ້ກິນເດີ ເທື່ອນີ້ສຸກແລ້ວນະ. ຈາກມັດແລ້ວມາຕົ້ມ ຕົ້ມສຸກກິນ. ສຸກແລ້ວ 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 ແລ້ວຕົ້ມ ຕົ້ມແຫ້ງສຸກແລ້ວ. ໂອເຄ. ອອກສະຕອງ ເອົາອອກຈຶ່ງເຫັນນັ້ນນະ ກ້ານ. ຕົ້ມຄື ສຸກລະ. ເມັດລະມັນນະ.